ທ່ານເລຂາພັກແຂວງສະຫວັນນະເຂດ ລົງຕິດຕາມໂຄງການກໍ່ສ້າງທາງເບຕົງເຂົ້າສູ່ແຫຼ່ງທ່ອງທ່ຽວພະທາດອີງຮັງ, ພ້ອມແນະນຳໃຫ້ພາກສ່ວນກ່ຽວຂ້ອງຈັດສັນຄວາມເປັນລະບຽບຮຽບຮ້ອຍຕາມເສັ້ນທາງ. ໃນຕອນບ່າຍຂອງວັນທີ 22 ກໍລະກົດ 2026, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງສະຫວັນນະເຂດ ພ້ອມດ້ວຍຄະນະການນຳແຂວງ ແລະ ການນຳນະຄອນໄກສອນພົມວິຫານ ໄດ້ລົງຕິດຕາມກວດກາຄວາມຄືບໜ້າໂຄງການກໍ່ສ້າງທາງເບຕົງເຂົ້າສູ່ແຫຼ່ງທ່ອງທ່ຽວພະທາດອີງຮັງ, ພ້ອມແນະນຳໃຫ້ມີການຈັດສັນຄວາມເປັນລະບຽບຮຽບຮ້ອຍຕາມເສັ້ນທາງ. ທ່ານ ສຸວັນ ແສງຈຳພອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງທາງເບຕົງເຂົ້າສູ່ແຫຼ່ງທ່ອງທ່ຽວພະທາດອີງຮັງ ຈັດຕັ້ງປະຕິບັດກໍເພື່ອສືບຕໍ່ອະນຸລັກ, ປົກປັກຮັກສາ, ຟື້ນຟູ ແລະ ເສີມຂະຫຍາຍມູນເຊື້ອຄຸນຄ່າມໍລະດົກວັດທະນະທຳອັນດີງາມຂອງຊາດໃຫ້ມີຄວາມຍືນຍົງ, ທັງເປັນການພັດທະນາແຫຼ່ງທ່ອງທ່ຽວ, ຍົກລະດັບມາດຕະຖານການບໍລິການ ແລະ ສ້າງສິ່ງດຶງດູດການທ່ອງທ່ຽວພາຍໃນແຂວງ. ອີກທັງເປັນການຈັດຕັ້ງປະຕິບັດເປົ້າໝາຍທີ 4 ຄາດໝາຍທີ 2 ໃນການພັດທະນາຕົວເມືອງໃຫ້ມີຄວາມສະອາດ, ສີຂຽວ, ສະຫງົບ ແລະ ສີວິໄລ, ຍ້ອນສະພາບທາງປູຢາງສອງຊັ້ນເດີມແມ່ນຊຸດໂຊມ, ເປັນຂຸມ ແລະ ບ່າທາງກຸດຫ່ຽນ. ດັ່ງນັ້ນ, ຄະນະພັກຄະນະນຳແຂວງຈຶ່ງໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແຕ່ງຕັ້ງທີມງານວິຊາການລົງສຶກສາຄວາມເປັນໄປໄດ້, ສຳຫຼວດອອກແບບ ແລະ ເກັບກຳຂໍ້ມູນ ເພື່ອຂໍງົບປະມານຈັດຕັ້ງປະຕິບັດ, ໂດຍເນັ້ນໃສ່ຄຸນນະພາບ ແລະ ເຕັກນິກຕາມມາດຕະຖານຂອງກະຊວງວາງອອກ. ໂຄງການກໍ່ສ້າງທາງເບຕົງເສັ້ນນີ້ ເລີ່ມແຕ່ທາງແຍກເສັ້ນທາງຫຼວງແຫ່ງຊາດເລກ 9 ຫາບ້ານທາດອີງຮັງ, ມີລວງຍາວ 2500 ແມັດ, ໜ້າທາງກວ້າງ 9 ແມັດ ແລະ ຊ່ວງໜ້າວັດລວງຍາວ 240 ແມັດ, ໜ້າທາງກວ້າງ 14 ແມັດ, ເຊິ່ງການກໍ່ສ້າງແມ່ນໃກ້ຈະສຳເລັດ 100% ແລ້ວ. ການຍົກລະດັບເປັນທາງເບຕົງເທື່ອນີ້ ຈະຊ່ວຍໃຫ້ການສັນຈອນມີຄວາມສະດວກປອດໄພ ແລະ ສວຍງາມ, ກະຕຸກຊຸກຍູ້ການທ່ອງທ່ຽວໃຫ້ມີຄວາມຄຶກຄື້ນ. ໃນໂອກາດນີ້, ທ່ານເລຂາພັກແຂວງໄດ້ເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງຈັດສັນຄວາມເປັນລະບຽບຮຽບຮ້ອຍໃນຂອບເຂດເສັ້ນທາງເຂົ້າສູ່ພະທາດອີງຮັງ, ຕາມຕາຄອງຮ່ອງລະບາຍນ້ຳ, ມີການຮັກສາຂອບເຂດສະຫງວນທາງຫຼວງໃຫ້ລະອຽດ, ປູກດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດຕາມເສັ້ນທາງ ເພື່ອປະດັບປະດາໃຫ້ມີຄວາມສວຍງາມ ແລະ ສະແດງເຖິງເອກະລັກວັດທະນະທຳຂອງຊາດ, ຮັກສາຕົ້ນໄມ້ໃຫຍ່ໃນຂອບເຂດທາງເຂົ້າ ເພື່ອໄວ້ເປັນຮົ່ມທີ່ສວຍງາມ ແລະ ໜ້າຢູ່, ພ້ອມທັງເປັນການອະນຸລັກຮັກສາພັນໄມ້ຊະນິດຕ່າງໆ ທີ່ຫາເບິ່ງໄດ້ຍາກໃນຕົວເມືອງ ເພື່ອດຶງດູດເອົານັກທ່ອງທ່ຽວມາທ່ຽວຊົມ. ພ້ອມດຽວກັນນັ້ນ, ໃຫ້ຈັດສັນຮ້ານຄ້າ, ຮ້ານຂາຍເຂົ້າປຸ້ນ, ເຄື່ອງກິນ, ເຄື່ອງບູຊາ ແລະ ເຄື່ອງທີ່ລະນຶກໃຫ້ເປັນລະບຽບຮຽບຮ້ອຍ. ນອກຈາກນີ້ຍັງໄດ້ມອບໃຫ້ອຳນາດການປົກຄອງບ້ານ ເຮັດວຽກງານການເມືອງແນວຄິດກັບປະຊາຊົນ ໃນການຍັບຍ້າຍສິ່ງປຸກສ້າງ ເຂດໜ້າເດີ່ນພະທາດ ເພື່ອຂະຫຍາຍທາງໃຫ້ກວ້າງຂວາງ, ເຮັດໃຫ້ການສັນຈອນໃນເວລາມີງານບຸນປະເພນີມີຄວາມສະດວກສະບາຍຫຼາຍຂຶ້ນ.